ສະບາຍດີເທຣດເດີທຸກຄົນ. ສຳລັບຄລິບນີ້ເນາະ ຄຳເພີນຈະມາສອນວິທີແກ້ໄຂເນາະ ສຳລັບເທຣດເດີມືໃໝ່ເນາະ ທີ່ວ່າສະໝັກບັນຊີ BX ແລ້ວເນາະ ມັນບໍ່ສົ່ງແອັກຕິເວດໄປຫາທາງເມວເນາະ. ດຽວມື້ນີ້ເນາະ ຂ້ອຍຈະມາສອນແກ້ໄຂເດີທຸກຄົນເດີ. ເວລາເຮົາສະໝັກແລ້ວເນາະ ມັນບໍ່ສົ່ງແອັກຕິເວດມາຫາທາງ Gmail ເນາະ ເຮົາຈະແກ້ໄຂແບບໃດເນາະ? ຄືຫຼັກໆເນາະ ສາເຫດນີ້ມັນຈະເກີດຈາກ Gmail ຂອງເຮົາເນາະ. Gmail ຂອງເຮົາສະໝັກມັນບໍ່ສົມບູນທຸກຄົນ ເລີຍມັນຈະມີບັນຫາໃນຈຸດນີ້ເນາະ. ດຽວມື້ນີ້ຂ້ອຍຈະມາສອນວິທີແກ້ໄຂເດີທຸກຄົນນະ. ວິທີແກ້ໄຂທີໜຶ່ງເນາະ ຄືເຮົາຕ້ອງໄປສະໝັກ Gmail ໃຫ້ມັນສົມບູນເນາະ. ຖ້າວ່າເຮົາສະໝັກບໍ່ສົມບູນ ມັນຈະແກ້ໄຂບໍ່ໄດ້ເນາະ ຫຼືວ່າມັນກະແກ້ໄຂໄດ້ຢູ່ທຸກຄົນ. ມັນກະມີອີກວິທີໜຶ່ງເນາະ ທີ່ສາມາດແກ້ໄຂໄດ້ຄືກັນ. ມາ ດຽວວິທີນີ້ເນາະ ຄືງ່າຍໆເລີຍທຸກຄົນ. ມາ ໃຫ້ທຸກຄົນມາເຂົ້າລະບົບຂອງ BX ເດີທຸກຄົນນະ. ມາເຂົ້າລະບົບຂອງ BX ຢູ່ໃນໜ້ານີ້ເນາະທຸກຄົນເນາະ. ແລ້ວໃຫ້ທຸກຄົນກົດເຂົ້າທີ່ເຂົ້າສູ່ລະບົບເນາະ. ກົດເຂົ້າສູ່ລະບົບ. ເມື່ອເຮົາເຂົ້າມາສູ່ລະບົບຢູ່ໃນໜ້ານີ້ເນາະທຸກຄົນເນາະ ທຸກຄົນເລື່ອນລົງມາສຸດ ທຸກຄົນເຫັນບໍ່ຄຳວ່າຂໍໃໝ່ເນາະທຸກຄົນເນາະ. ຄືຄຳຂໍໃໝ່ ຄືເຮົາຈະສົ່ງອີເມວຕົວທີ່ເຮົາສະໝັກແລ້ວເນາະທຸກຄົນເນາະ ສົ່ງຊ້ຳ ເພື່ອໃຫ້ມັນສົ່ງແອັກຕິເວດນາວມາທາງ Gmail ເນາະທຸກຄົນເນາະ ເພື່ອໃຫ້ເຮົາສະໝັກໃຫ້ມັນສຳເລັດເນາະ. ທຸກຄົນກອກ Gmail ຕົວທີ່ທຸກຄົນສະໝັກເລີຍເນາະ ແລ້ວມັນບໍ່ສົ່ງແອັກຕິເວດນາວມາຫາທາງ Gmail ເດີ. ມາ ດຽວຂ້ອຍຈະມາກອກຂໍ້ມູນໃສ່ເລີຍເນາະທຸກຄົນເນາະ. ຫຼັງຈາກທີ່ວ່າທຸກຄົນກອກ Gmail ໃສ່ສຳເລັດແລ້ວເນາະ ໃຫ້ທຸກຄົນກົດສົ່ງຊ້ຳເດີທຸກຄົນນະ. ກົດສົ່ງຊ້ຳບາດໜຶ່ງເນາະ. ເມື່ອເຮົາກົດສົ່ງຊ້ຳແລ້ວເນາະ ມັນຈະສົ່ງມາຫາທາງ Gmail ຂອງເຮົາເດີທຸກຄົນນະ. ເນາະ ໃຫ້ທຸກຄົນຣີເຊັດບາດໜຶ່ງເນາະ. ເຫັນບໍ່ທຸກຄົນ? ມັນຈະເຂົ້າມາເນາະທຸກຄົນເນາະ. ເມື່ອມັນເຂົ້າມາແລ້ວ ໃຫ້ທຸກຄົນກົດແອັກຕິເວດນາວເນາະ ແລ້ວເຮົາຈະເຂົ້າໄປລະບົບ BX ໄດ້ເລີຍ. ທຸກຄົນຈະເຂົ້າທາງ Chrome ຫຼືວ່າ Google Safari ກໍໄດ້ເນາະທຸກຄົນເນາະ. ທຸກຄົນຈະເຂົ້າຕົວໃດກໍໄດ້ເດີທຸກຄົນເດີ. ສຳລັບຂ້ອຍເນາະ ຈະເປີດຢູ່ໃນ Safari ເດີທຸກຄົນເດີ. ສະແດງວ່າການສະໝັກຂອງເຮົາສຳເລັດເນາະທຸກຄົນເນາະ. ການສະໝັກຂອງເຮົາສຳເລັດເນາະ ຍັງແຕ່ຂັ້ນຕອນຕໍ່ໄປເນາະທຸກຄົນເນາະ. ມາ ດຽວຂ້ອຍຈະລັອກອິນເຂົ້າໄປໃຫ້ເບິ່ງເດີທຸກຄົນເດີ. ເມື່ອມັນເດ້ງອອກມາເນາະ ຫຼັງຈາກເຮົາສະໝັກແລ້ວເນາະ ເຮົາລອງມາກອກ Gmail ຂອງເຮົາເນາະ. ເຮົາກອກ Gmail ຂອງເຮົາແລ້ວ ກອກໃສ່ພາສເວີດ Gmail ຂອງເຮົາເນາະ ແລ້ວເຮົາຈະລັອກອິນເຂົ້າໄປເບິ່ງວ່າມັນຈະໄດ້ບໍ່. ຫຼັງຈາກທຸກຄົນກອກຂໍ້ມູນໃສ່ສຳເລັດແລ້ວເນາະ ໃຫ້ທຸກຄົນກົດລັອກອິນເຂົ້າໄປເລີຍເນາະ ໄຊອິນເດີທຸກຄົນເດີ. ເຫັນບໍ່ທຸກຄົນ? ເຮົາສາມາດເຂົ້າລະບົບໄດ້ແລ້ວເນາະ ສະແດງວ່າເຮົາສະໝັກ BX ໄດ້ແລ້ວເນາະທຸກຄົນເນາະ. ແຕ່ວ່າເຮົາຕ້ອງໄປສະໝັກຂັ້ນຕອນຕໍ່ໄປໃຫ້ສຳເລັດເນາະທຸກຄົນເນາະ. ເຮົາຕ້ອງໄປສະໝັກລະຫັດ 2FA ເພາະວ່າເປັນລະຫັດຄວາມປອດໄພຂອງລະບົບເນາະ. ແລ້ວລະຫັດທຸລະກຳເປັນລະຫັດທີ່ເຮົາໃຊ້ເວລາເຕີມຖອນເງິນເນາະ ເຮົາຕ້ອງໄດ້ໃສ່ລະຫັດທຸລະກຳເນາະ. ສຳລັບຄລິບນີ້ທຸກຄົນກໍລອງເບິ່ງເປັນກໍລະນີສຶກສາ ແລ້ວທຸກຄົນລອງນຳໄປແກ້ໄຂບັນຊີຂອງຕົວເອງເນາະ ທີ່ກຳລັງມີບັນຫາຢູ່ເດີທຸກຄົນເດີ. ສຳລັບຄລິບນີ້ເນາະ ຂອບໃຈເດີທຸກຄົນເດີ.